ປັນສິນຄ້າມາຈາກປະເທດໄທໄດ໋. ພາກັນເບິ່ງທີວີພີ່ນ້ອງ. ຫຼາຍຄົນເລີຍ ໄປບໍ່ໄດ້ແລ້ວດຽວນີ້ພີ່ນ້ອງ. ອາຫານໃນມື້ນີ້ເຂົາເຈົ້າຈັດຕຽມ. ເອົາຄັບ ທັກທາຍສະບາຍດີພີ່ນ້ອງທຸກໆຄົນ. ບ່າວຄຸຍຍິນດີຕ້ອນຮັບພີ່ນ້ອງທຸກໆຄົນທີ່ໄດ້ເຂົ້າສູ່ຊ່ອງຂອງຄຸຍຄົນມັກເລາະຄືເກົ່າພີ່ນ້ອງ. ມື້ນີ້ຝົນຕົກພີ່ນ້ອງ ກໍເລີຍຢາກໃຫ້ພີ່ນ້ອງມາເບິ່ງວິຖີຊີວິດຂອງຄົນຊາວບ້ານທີ່ເຂດຊົນນະບົດເນາະພີ່ນ້ອງ ວ່າເຂົາເຈົ້າເຮັດຫຍັງໃນລະດູຝົນເນາະ. ເອົາ ຈັ່ງໃດກໍຢາກໃຫ້ພີ່ນ້ອງຕິດຕາມໄປນຳກັນເນາະ ໄປເລີຍ. ຫຼາຍຄົນເລີຍ ໄປບໍ່ໄດ້ແລ້ວດຽວນີ້. ຕ້ອງຖ້າໃຫ້ນ້ຳໂຕນີ້ລົງກ່ອນຈຶ່ງໄປໄດ້ພີ່ນ້ອງ. ນີ້ຄືເວລາວ່າງຂອງຄົນຊົນເຜົ່າກະໂດ ເວລາວ່າງບໍ່ໄດ້ເຮັດວຽກ ເພາະວ່າຝົນຕົກມື້ນີ້ ກໍເລີຍເຂົາເຈົ້າພາກັນເບິ່ງທີວີພີ່ນ້ອງ. ພາກັນເບິ່ງທີວີຕອນກາງເວັນປະມານ 12 ໂມງພີ່ນ້ອງ. ນີ້ເບິ່ງເພງໄທ 28 ເນາະ. ໂອ້ ນີ້ ເຈົ້າເບິ່ງອີ່ຫຼີໄດ໋ ເຂົາມັກອີ່ຫຼີ ຊ່ອງ ໂດຍສະເພາະ 27 28 ນີ້ເຂົາເຈົ້າມັກ. ແຕ່ວ່າ 28 ນີ້ ດຽວນີ້ມັນເປັນເພງເນາະ ເພງໄທ. ໂອ້ ທີວີນີ້ມັນບໍ່ຢາກດີປານໃດພີ່ນ້ອງ. ນີ້ເຫັນບໍ່ ຫຼາຍຄົນໄດ້ເບິ່ງໄດ໋. ຝົນຕົກມື້ນີ້ພີ່ນ້ອງ ເຂົາເຈົ້າບໍ່ໄດ້ເຮັດຫຍັງ ພາກັນເບິ່ງທີວີ. ດຽວນີ້ມາລຳເລື່ອງ ຄັກເນາະ. ດຽວນີ້ສັນຍານບໍ່ຄ່ອຍດີພີ່ນ້ອງ ກໍເລີຍມັນເຮັດໃຫ້ທີວີເຂົາເຈົ້າດັບ ເພາະວ່າຍາມຝົນນີ້ມັນກະບໍ່ຄ່ອຍໄດ້ປານໃດ ມືດຕຶບເລີຍ. ໂອ້ຍ ເຂົາເຈົ້າປິດ ແລະເປີດໃໝ່ພີ່ນ້ອງ. ປິດແລະເປີດໃໝ່. ໂອ້ ບໍ່ໄດ້ພີ່ນ້ອງ ຍັງບໍ່ໄດ້ເນາະ. ສັນຍານມັນກໍບໍ່ຄ່ອຍໄດ້ປານໃດພີ່ນ້ອງເອີຍ. ຝົນຕົກມື້ນີ້ ຕົກແຮງອີ່ຫຼີ. ເບິ່ງ 28 ຟັງເພງ. ເອົາ ນີ້ຄືວິຖີຊີວິດແບບດັ້ງເດີມຂອງຄົນຊາວບ້ານເຂົາເຈົ້າເນາະ. ບ່າວຄຸຍຍັງຈຳໄດ້ໃນປີ 2009 ພີ່ນ້ອງ. ຕອນນັ້ນບ່າວຄຸຍເຄີຍໄປເບິ່ງທີວີ ແລະກະຕ້ອງເອົານ້ຳມັນ ແລະເອົາຕຸກນ້ຳໄປໃຫ້ຄົນເຈົ້າຂອງທີວີຫັ້ນນະ. ເພາະວ່າຕອນນັ້ນບໍ່ມີໄຟຟ້າ ເຂົາເຈົ້າຕ້ອງໃຊ້ຈັກໃນເວລາທີ່ຢາກເປີດທີວີຫັ້ນນະ. ເຮົາຕ້ອງຊື້ນ້ຳມັນ ຫຼືວ່າໄປເອົານ້ຳໃຫ້ເຂົາເຈົ້າເພື່ອໄດ້ເບິ່ງທີວີຫັ້ນນະ. ແຕ່ວ່າດຽວນີ້ໄຟຟ້າກໍມີ ກໍເລີຍຄົນຊາວບ້ານເຂົາເຈົ້າສະດວກໃນການເບິ່ງເນາະ ບໍ່ຍາກ ແລະກໍມີເວລາທີ່ບໍ່ໄດ້ເຮັດວຽກ ມີເວລາວ່າງ ເຂົາເຈົ້າກໍມາຢູ່ຮ່ວມກັນ ແລ້ວກໍມາເບິ່ງທີວີແບບນີ້ພີ່ນ້ອງ. ບໍ່ວ່າກາງເວັນ ຫຼືກາງຄືນ ຖ້າມີເວລາວ່າງ ເຂົາເຈົ້າກໍມາຢູ່ຮ່ວມກັນແບບນີ້ ມາເບິ່ງທີວີພີ່ນ້ອງ. ອັນນີ້ຄືຊີວິດແບບດັ້ງເດີມຂອງຄົນຊາວບ້ານເຂົາເຈົ້ານະ. ເອົາ ຈັ່ງໃດກໍຢາກໃຫ້ພີ່ນ້ອງຕິດຕາມໄປນຳກັນວ່າ ຖ້າບ່າວຄຸຍໄດ້ເຈີອີ່ຫຍັງ ບ່າວຄຸຍຈະອັບເດດໃຫ້ພີ່ນ້ອງໄດ້ເບິ່ງ. ບັດຊວນ ບັດຊວນ. ໂອ້ ໃກ້ຊິແລ້ວແລ້ວເນາະ. ແມ່ນ. ມື້ນັ້ນບ່າວຄຸຍກໍໄດ້ໄປຍົກເສົານຳກັນ. ເດືອນ ໝູ່ເດືອນ ໄດ້ 1 ເດືອນ ແຕ່ເຮົາຕັ້ງເສົາມື້ນັ້ນເນາະ ໄດ້ 1 ເດືອນແລ້ວ. ແຕ່ວ່າດຽວນີ້ກໍໃກ້ຊິແລ້ວແລ້ວ ເຫຼືອແຕ່ອັນນັ້ນ ປະຕູບໍ່ ຫຼືວ່າຫຍັງ? ເຫຼືອປະຕູພີ່ນ້ອງ ແຕ່ພື້ນບໍ່ທັນແລ້ວ. ພື້ນເນາະທຸກຄົນ. ຫຼັງຈາກເຮົາໄດ້ຖ່າຍຄລິບໄປແລ້ວ ກໍມີເຂົາເຈົ້າມາເອີ້ນເຮົາກິນເຂົ້າເນາະ. ອາຫານການກິນເດີພີ່ນ້ອງເດີ ມາເດີ. ບ່າວຄຸຍຫິວເຂົ້າ. ເອົາໄປແກ່ຢືນເຕັ້ນຢູ່ນານ ເນາະ. ແລ້ວກໍດຽວນີ້ເຂົາເຈົ້າມາເອີ້ນເຮົາມາກິນເຂົ້າ. ນີ້ອາຫານມື້ນີ້ກະມີໜໍ່ໄມ້ແດ່ ແລ້ວກະເຂົ້າປຽກເນາະ. ນີ້ພີ່ນ້ອງ ອາຫານໃນມື້ນີ້ເຂົາເຈົ້າຈັດຕຽມ. ນີ້ ຜູ້ນີ້ແຫຼະ ຈັດຕຽມອາຫານໃຫ້ເຮົາກິນ. ມາແຕ່ທາງໃດແດ່ນີ້? ບ້ານນາໄມ້ບໍ່? ແມ່ນ. ໂອ້ ບ້ານນາໄມ້. ຜູ້ນີ້ເດ້? ກິລິ ກິລິ ກິລິໃຫຍ່. ຄິດຮອດເມຍ ບໍ່ໄດ້ກັບບ້ານບໍ່ໄດ້ເນາະ. ໂອ້ ຝົນຕົກເຮັດໃຫ້ນ້ຳເຊໂປນຫຼາຍພີ່ນ້ອງ. ໂອ້ ກັບບ້ານບໍ່ໄດ້ ຄິດຮອດເມຍແລ້ວເພິ່ນວ່າດຽວນີ້. ອັນນີ້ເປັນຄົນເທດສະບານເດີ. ໂອ້ ເທດສະບານບ້ານເກີບເໜືອນີ້. ແມ່ນ. ໂອ້ ມາກິນເຂົ້າເດີພີ່ນ້ອງ. ເອົ້າ ດຽວນີ້ເມືອກິນເຂົ້າແລ້ວ ແລ້ວກໍມີເຂົາເຈົ້າມາລ້ຽງອັນນັ້ນ ຊຸບເປີຮອດອີກໄດ໋. ເອົ້າ ຢາກຮູ້ວ່າຜູ້ໃດເປັນຜູ້ລ້ຽງເນາະ. ນີ້ແຫຼະ ຜູ້ນີ້ບໍ່? ແມ່ນ. ໂອ້ ເອົ້າ ຕົກລົງແມ່ນຜູ້ໃດວະ? ຕິກຊາກເນາະບໍ່? ແມ່ນບໍ່? ອັນນີ້ເປັນເຈົ້າຂອງເຮືອນເດ້ ເພິ່ນລ້ຽງໃຫ້. ໂອ້ ໃນນັ້ນບໍ່? ລ້ຽງເຂົ້າແລ້ວ ລ້ຽງຂອງຫວານອີກ. ຜູ້ເຈົ້າຂອງເຮືອນ ຜູ້ເຈົ້າຂອງເຮືອນເປັນຜູ້ລ້ຽງໄດ໋ພີ່ນ້ອງ. ເມື່ອເພິ່ນ ໃຜຢາກກິນຂອງແຊບໆ ຂອງດີໆ ມາຕ້ອງມາເຮືອນຜູ້ນີ້. ຜູ້ນີ້ແຫຼະ. ແມ່ນໆໆ ດຽວນີ້ກິນຊຸບເປີຮອດອີກພີ່ນ້ອງ. ເພິ່ນລ້ຽງ ເພິ່ນໃຈດີ. ໂອ້ ນີ້ເປັນສິນຄ້າມາຈາກປະເທດໄທໄດ໋. ໂອ້ ພີ່ນ້ອງ ເປັນລ້ານຂາຍ. ເອົາໆ ຂອບຄຸນຫຼາຍໆ ຂອບຄຸນຫຼາຍໆ. ດຽວນີ້ພວກເຮົາມີຢູ່ສາມຄົນທີ່ກັບເຮືອນກັບບ້ານບໍ່ໄດ້ພີ່ນ້ອງ ເພາະວ່າບ້ານພວກເຮົາຖ້າວ່າຢາກກັບບ້ານນີ້ຕ້ອງຂ້າມເຊໂປນ ແລ້ວກະນ້ຳຫ້ວຍ. ບ້ານອັນນັ້ນ ອີຫຍັງ ພໍ່ບິກບໍ່ ເຈົ້າວ່າ ພໍ່ບິກ. ພໍ່ບິກນີ້ ບ້ານພໍ່ບິກນີ້ ເຮົາຕ້ອງຂ້າມຫ້ວຍ ຫ້ວຍປາເນຍ ແຕ່ບ້ານອັນນັ້ນ ໝໍ້ໂຄມນີ້ ເຮົາສອງຄົນນີ້ຕ້ອງຂ້າມເຊໂປນພີ່ນ້ອງ. ແຕ່ວ່າຝົນຕົກແຮງກໍເລີຍເຮັດໃຫ້ນ້ຳເຊໂປນຫຼາຍ ພວກເຮົາກັບບ້ານບໍ່ໄດ້. ນອນຢູ່ເຮືອນພີ່ນ້ອງຢູ່ນີ້ ພີ່ນ້ອງລ້ຽງ ລ້ຽງທັງເຂົ້າ ແລະ ລ້ຽງທັງນ້ຳຫວານ ຊຸບເປີຮອດເນາະ. ຈັ່ງໃດກໍຂອບຄຸນເຈົ້າຂອງເຮືອນຫຼາຍໆ. ເອົາ ຊຸດນີ້ຄືຊ່າງຕັດຜົມເນາະ. ໂອ້ ເປັນເນາະ. ເຄີຍໄປຮຽນບໍ່ຕັດຜົມນີ້? ບໍ່ ບໍ່ເຄີຍເນາະ. ຕັດເລີຍ. ໂອ້ ເກັ່ງໆໆໆ. ເອົາຊົງຜົມຫຍັງນີ້? ລາກໄຊບໍ່? ຊົງຜົມຕີເມຍບໍ່? ຢ່າເດີ ຢ່າເອົາແບບນັ້ນໄດ໋. ອັນນີ້ແມ່ນຊົງຜົມທູບລັອກເນາະ ຊົງຜົມທູບລັອກ. ໂອ້ ຄັກໆໆໆໆ. ເອົາ ດຽວນີ້ກະຮອດລະດູຝົນແລ້ວ ເຂົາເຈົ້າກະກຽມອັນນັ້ນເຄື່ອງໄປຕົກເບັດພີ່ນ້ອງ. ອັນນີ້ຈະເປັນອຸປະກອນທີ່ໄປຫາກິນເນາະ ເພາະວ່າດຽວນີ້ກະນ້ຳເຊໂປນກະຫຼາຍແລ້ວພີ່ນ້ອງ. ເຂົາເຈົ້າກະເລີຍກຽມອຸປະກອນໃນການຫາກິນຫາປາທີ່ເຊໂປນພີ່ນ້ອງ. ອັນນີ້ຈະເປັນເຄື່ອງ ໂອ້ ແບບນີ້ຊີວິດຂອງຄົນຊາວບ້ານໃນເຂດຊົນນະບົດພີ່ນ້ອງ. ຖ້າເມື່ອນ້ຳຫຼາຍກໍຕຽມຕົວອຸປະກອນໄປຫາກິນ. ຄັກໄດ໋ ອັນນີ້ໄດ໋. ນີ້ຄືນ້ອງໆເຂົາເຈົ້າມາແຕ່ຮຽນພີ່ນ້ອງ ຍ່າງເອົາ. ອັນນີ້ຄືເດັກນ້ອຍຢູ່ບ້ານນີ້ເລີຍພີ່ນ້ອງ. ໂອ້ ມາແຕ່ໂຮງຮຽນຢູ່ບ້ານຕະລຸງກາງ ຍ່າງເອົາໄດ໋. ໂອ້ ເອົາ ນີ້ຄືວິຖີຊີວິດຂອງຄົນຊາວບ້ານໃນເຂດຊົນນະບົດນຳພີ່ນ້ອງ. ກໍຄືແບບພີ່ນ້ອງເຫັນໃນຄລິບວິດີໂອນີ້ເລີຍ. ເຂົາເຈົ້າຍັງຢູ່ຮ່ວມກັນ ແລະ ເບິ່ງທີວີ ຈະເປັນບັນຍາກາດແບບເກົ່າໆ ພີ່ນ້ອງ. ເຫັນພາບນີ້ແຫຼະ ບ່າວຄຸຍຄິດຮອດຕອນສະໄໝປີ 2009 ເນາະ. ເພາະວ່າບ່າວຄຸຍກໍເຄີຍໄປເບິ່ງທີວີເຂົາເຈົ້າຄືກັນ ແລະ ກໍມີຫຼາຍໆຢ່າງອີກ ບ່າວຄຸຍໄດ້ເຫັນ ທັງທີ່ຄົນຊາວບ້ານເຮັດວຽກ ແລະ ກໍເຮັດຕຽມຕົວອັນນັ້ນໄປຫາກິນພີ່ນ້ອງ. ກໍມີຫຼາຍໆຢ່າງເນາະ. ເອົາ ໂອເຄ ຈັ່ງໃດກໍບ່າວຄຸຍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍມາຕະຫຼອດເນາະ. ຈັ່ງໃດກໍບ່າວຄຸຍຂໍຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໂອເຄ ຄລິບນີ້ກໍຂໍຈົບໄປພຽງເທົ່ານີ້ເດີ. ບາຍບາຍ ເຈີກັນຄລິບໜ້າພີ່ນ້ອງເອີຍ.